ມາ ກັບມາເນາະ ຫຼັງຈາກທີ່ເຮົາໄດ້ຮຽນຮູ້ກ່ຽວກັບພື້ນຖານບາງໂຕ ກ່ຽວກັບໂປຣແກຣມ 3D Max ແລ້ວເນາະ ເຮົາຈະຂໍກັບເຂົ້າມາຄືນ ເລີ່ມຮູ້ຈັກເຮັດແນວໃດ ເທື່ອແນວໃດ 3D 2D 3D 2D ໝາຍເຖິງວ່າຮູບສາມມິຕິ ສອງມິຕິ ເວົ້າໃຫ້ເຂົ້າໃຈງ່າຍເນາະ ເພື່ອໃຫ້ມັນເຫັນພາບ. ເພື່ອໃນຂັ້ນຕອນນີ້ເຮົາຈະໃຫ້ເຂົ້າໃຈກ່ຽວກັບການອະທິບາຍຜ່ານໜ້າໃຫ້ມັນງ່າຍເລີຍເນາະ. ອັນນີ້ເຮົາຈະເຮັດຈັ່ງໃດ? ໂດຍອາໄສເຮັດຕົວຈິງເນາະ. ທຳອິດເຮົາເຂົ້າບລັອກນີ້ກ່ອນ ນີ້ເນາະ ບລັອກ ໝາຍຄວາມວ່າບລັອກນັ້ນກໍຄືກ່ອງນັ້ນເນາະ. ນີ້ເຮົາຄລິກເມົາສ໌ຢຸດແລ້ວມັນຈະຢຸດ. ອັນນີ້ແມ່ນ 3D Max ເຮົາຂຶ້ນມາປິ່ນຢູ່ບາດນີ້ນີ້ ອັນ Full Template ນີ້ໝາຍຄວາມວ່າເຮົາເບິ່ງເອົາອອກເປັນສີ່ໜ້າຈໍ ເປັນສີ່ໜ້າຈໍຢູ່ນີ້ເນາະ. ສົມມຸດວ່າເຮົາຢາກໃຫ້ມັນເປັນໜ້າຈໍດຽວ ເຮົາເຂົ້າມາພີ້ ເຂົ້າມານີ້ ນີ້ມັນກໍເປັນໜ້າຈໍດຽວເນາະ. ແລ້ວເຮົາໃຊ້ເຄື່ອງມື Transform ນີ້ເຮົາໝູນດຶງໄປດຶງມານີ້ ແຮນນີ້ເນາະ ໝາຍຄວາມວ່າມັນດຶງໄປດຶງມາ ປັບນີ້ໄດ້ Zoom in Zoom out ນີ້ເນາະ Zoom in Zoom out. ເປັນຫຍັງເຮົາຈຶ່ງຢາກໃຫ້ໄປໃຊ້ເຄື່ອງມືສີ່ໜ້າຕ່າງເນາະ? ສີ່ໜ້າຕ່າງນີ້ຈະເປັນອະທິບາຍນີ້ from the top from the front from the left ເນາະ. ສີນີ້ເຮົາປ່ຽນຢູ່ໃນນີ້ເດ້. ໃນສີ່ໜ້າຈໍນີ້ຈະເປັນຕົວອະທິບາຍເຮົາເນາະ ເຮົາສາມາດນີ້ໄດ້ເນາະ ເຮົາຈະເຫັນໜ້າຕາຂອງມັນ. ອັນນີ້ມັນເຄື່ອງມືຫຼັກ Standard ນີ້ ທີ່ເຮົາເອົາມາສ້າງກ່ອງນີ້. ນີ້ບລັອກນີ້ເຮົາເລື່ອນຂຶ້ນມາໃນ Objective ນີ້ ເຮົາຈະມາອະທິບາຍກ່ຽວກັບການເບິ່ງຄ່າ ການເຫັນຄ່າໃນ Perspective. ນີ້ ໃນກ່ອງສີນີ້ເຮົາສາມາດປ່ຽນໄດ້ເນາະ ເຮົາມັກສີໃດເຮົາກໍປ່ຽນເອົາເນາະ. ເຮົາມັກສີໃດ ສົມມຸດມັກສີແດງ ເຮົາກໍເລືອກສີແດງ. ອັນນີ້ເປັນຮູບສາມມິຕິ ສອງມິຕິ ເຮົາສາມາດກຳນົດໄດ້ເນາະ. ນີ້ເດ ເປັນ Perspective Holographic Zoom in ໄດ້ເດີ. ໃນເຄື່ອງມືສາມມິຕິໂຕນີ້ ເຮົາປ່ຽນມາໃຫ້ມັນເຫັນພາບເນາະ. ໃນ Zoom ນີ້ ເຮົາສາມາດປິ່ນໄດ້ຊ້າຍຂວາ ຫຼື ເຮົາສາມາດເລືອກກຳນົດຕາມທີ່ເຮົາຕ້ອງການໄດ້. ຢູ່ໃນນີ້ຈະແມ່ນຄ່າຂອງຄ່າ XL ວ່າຈຸດສູນກາງຂອງຮູບຕົວນັ້ນແມ່ນຢູ່ໃສເນາະ. ເຮົາ Zoom in Zoom out ໂດຍການຄລິກເຄື່ອງ Roll ຂອງເມົາສ໌ນີ້ເນາະ. Zoom out ໃນການປ່ຽນເປັນສີ່ໜ້າຈໍນີ້ ເຮົາຄິດວ່າມັນຈະເໝາະສົມກັບໃນກໍລະນີຄົນທີ່ຕ້ອງການປະເມີນຜົນເນາະ. ເວລາເຮົາໃຊ້ຕົວຈິງ ຄິດວ່າເຮົາກໍຈະໃຊ້ເທື່ອລະໜ້າຈໍນີ້ ເພື່ອຈະເຮັດໃຫ້ເຮົາເຂົ້າໃຈງ່າຍຂຶ້ນເນາະ ຫຼືວ່າເຮົາສາມາດເຕີມສີເຂົ້າໄປໄດ້ໃນເນາະ. ຢ່າງເຊັ່ນວ່າ Facial ນີ້ ນີ້ມັນເປັນແນວໃດ? ເປັນ Gray ເນາະ ນີ້ເປັນຮູບອັນດິນຫັ້ນ G ຫັ້ນນະ Gray Clay Clay ບໍ່ແມ່ນ Gray Hidden Line. ເຮົາກໍລອງເບິ່ງເທື່ອລະໂຕເນາະ. ການ Fill in Coloring ນີ້ເນາະ ເປັນການໄລ່ລຳດັບຂອງນ້ຳໝຶກເນາະ ມັນກໍຊິປະມານນີ້. ໂຕນີ້ເຮົາສັງເກດເບິ່ງວ່າກ່ຽວກັບການຮຽນ 3D ເນາະ ຈະໃຫ້ເຮົາເຂົ້າ ເຮັດໃຫ້ໂລຈິກຂອງສະໝອງເຮົາເນາະ ເຂົ້າໃຈຫຼັກການຂອງການສ້າງ 3D ເນາະ ເພາະວ່າພວກນີ້ມັນຈະເປັນການອອກແບບເນາະ. ເວລາເຮົາຮຽນຮູ້ກ່ຽວກັບການອອກແບບ ມັນຈະເປັນການພັດທະນາໂຄງສ້າງໃນການສ້າງ 3D ໃຫ້ເຮົາເນາະ. ເຮົາຈະເຫັນວ່າ Style ເນາະ Waveform Overview ເນາະ ມັນຈະເປັນເສັ້ນນີ້ເດ້ ພວກນີ້ມັນຈະອອກເສັ້ນວ່າເຮົາແຕ້ມໂຄງຮ່າງຂຶ້ນມາເປັນເສັ້ນແບບນີ້ ມັນຈະເປັນຈັ່ງໃດ? Wireframe Wire ແມ່ນເສັ້ນ ແມ່ນ Frame ເອົາ Default Shading ນີ້ເນາະ Default Shading ຕົວນີ້ກໍແມ່ນເນາະ. ອັນນີ້ກໍແມ່ນເຄື່ອງມືໃນການນີ້ ດຽວເຮົາຈະເອົາຍົກຕົວຢ່າງ ສົມມຸດວ່າເຮົາເອົາ Sepia ມາໃຫ້ເນາະ ເພື່ອໃຫ້ມັນເຫັນພາບຕົວນີ້. ຕົວນີ້ມັນຈະເປັນມົນໆທຳມະດາເນາະ ເວລາເຮົາຕ້ອງການ ນີ້ມັນຈະເປັນແປດຫຼ່ຽມເຂົ້າມາ ເຮົາຈະເຮັດໃຫ້ມຸມມອງໃນການເບິ່ງຂອງຮູບເຮົາຫັ້ນມັນປ່ຽນໄປເນາະ ແຕກຕ່າງກັນ Zoom in Zoom out ນີ້ ເບິ່ງທາງກ້ອງມັນເປັນແນວໃດ. ໂອ້ຍ ອະລັງການ ສາມມິຕິ. ໄປແຕ່ລະມຸມ ນີ້ເນາະ ເຮົາເຫັນ ເຮົາກໍມາປ່ຽນ ຈາກຕົວນີ້ເຮົາປ່ຽນກໍໄດ້ເນາະ Wire ເຮົາກໍ Color Style Coloring ນີ້ເນາະ ເພື່ອໃຫ້ມັນໄຕ່ສີ. ຕົວນີ້ເຮົາປ່ຽນວິທີການເບິ່ງ. ເຈົ້າເບິ່ງລະ ມັນກໍຄືວ່າເຮົາຈະໄດ້ເຂົ້າໃຈກ່ຽວກັບ logical idea ໃນການສ້າງຮູບສາມມິຕິ 3D Auto Max. ນີ້ເປັນພື້ນຖານຂອງເຮົາໃນການຮຽນ ແລະກໍການເຂົ້າໃຈການເບິ່ງມື້ນີ້ ກ່ຽວກັບການເບິ່ງສີ່ໜ້າຈໍ ຫຼື ການປັບເປັນໜຶ່ງໜ້າຈໍ ເຮົາກໍສາມາດປັບໄດ້. ເຮົາສາມາດກຳນົດໄດ້ວ່າເຮົາຕ້ອງການມັບແບບໃດ. ໃນພາກປະຕິບັດຕົວຈິງໃນການເຮັດແລ້ວ ເຮົາກະຊິເຮັດໃຫ້ວ່າແນວໃດໃຫ້ມັນເໝາະສົມ ເພາະວ່າເຮົາຮຽນແລ້ວເບິ່ງມຸມຊ້າຍມຸມຂວາ ໃນຮູບຕົວໜຶ່ງເຮົາສ້າງໂມເດວຂຶ້ນມາແລ້ວ ມັນຈະເອົາໄປໃຊ້ແນວໃດ ແລ້ວມັນເກີດເປັນປະໂຫຍດກ່ຽວກັບພວກອອກແບບດີໄຊນີ້ເນາະ. ນີ້ເປັນວິຊາພາກບັງຄັບ ຈະຕ້ອງຮຽນ ກໍເລີຍຮຽນເນາະ ເພື່ອໃຫ້ມັນໝົດເວລາ. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.